ຄືສະພາບເຮືອນເນາະພີ່ນ້ອງເນາະ ກໍເປັນເຮືອນແບບໜັກເລີຍພີ່ນ້ອງ. ຖ້າພີ່ນ້ອງສົນໃຈຢາກຊ່ວຍເຫຼືອຜູ້ເຖົ້າ ກໍແອັດເຂົ້າຄອມເມັນເນາະ ໃຕ້ຄລິບເນາະ. ເພາະວ່າບໍ່ມີເວລາເນາະພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ພີ່ນ້ອງ ສະຫວັດດີ FC ແຟນຄລັບ ຈາກຝັ່ງລາວຝັ່ງໄທພີ່ນ້ອງ. ວັນນີ້ກໍມາເບິ່ງຜູ້ເຖົ້າສໍນັ່ງເຫງົາຢູ່ພີ່ນ້ອງ ຮັກຕ່າງໄວເນາະ. ເມຍແລະລູກຖິ້ມແລ້ວພີ່ນ້ອງ ຢູ່ຜູ້ດຽວພີ່ນ້ອງ. ເມຍໜີແລ້ວແມ່ນບໍ່? ໂອ້ ໜີໄປຕັກນ້ຳ. ອໍ ນີ້ພີ່ນ້ອງ ຄືຮັກຕ່າງໄວເນາະ ລະຫວ່າງຊາຍ 60 ປີ 63 ປີ ກັບຍິງ 23 ປີ ແຕ່ເທື່ອໄມ່ເຕັມບາດເທົ່າໃດ ກໍໄດ້ລູກກັບຜູ້ເຖົ້າ 10 ກວ່າປີແລ້ວ. ເມື່ອຄືນໄປຖ່າຍນຳເຈົ້າ ໄປນີ້ ຂ້ອຍຊິຖາມເຈົ້າ ຜູ້ເຖົ້ານີ້ເຈົ້າກໍຍັງຮັກລາວຢູ່ບໍ່? ຂ້ອຍຮ້າຍ. ຮ້າຍ? ເອົາ ບໍ່ຮັກລາວບໍ່? ກໍຍັງຮັກລາວຢູ່ບໍ່? ເຈັບເຈົ້າແລ້ວ. ຮະ? ເຈັບເຈົ້າແນ່ ລາວບໍ່ເປັນຫາເງິນ. ລາວບໍ່ເປັນຫາເງິນ. ແຕ່ວ່າເຈົ້າກໍຍັງມັກລາວຢູ່ບໍ່? ບໍ່ມັກປານໃດ. ບໍ່ມັກປານໃດ? ອ້າວ ບໍ່ມັກປານໃດ ຄືໄດ້ລູກນຳກັນສອງຄົນ? ຟັງເອງເອົາ ລັກຈອດໄປພາຢູ່ພຸ້ນ. ໂອ້ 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 ຟັງເອົາ. ດຽວຂ້ອຍຊິຊື້ຂອງກິນມາໃຫ້ເຈົ້າ. ເຖິງວ່າຄົນນີ້ຈະໄມ່ເຕັມບາດເທົ່າໃດ 50-50 FC ແຕ່ວ່າເທີກໍຍັງຮັກຊາຍແກ່ຄົນນີ້ສຸດຫົວໃຈເນາະ. ມີລູກນຳກັນສອງຄົນ ແຕ່ງງານກັນມາ 10 ປີ. ແຕ່ຜູ້ເຖົ້າກໍຮັກເມຍຢູ່ບໍ່ຜູ້ເຖົ້າ? ເຈົ້າກໍຮັກເມຍຜູ້ນີ້ຢູ່ບໍ່? ຮັກຫັ້ນແຫຼະ. ຮັກເນາະ. ຖ້າບໍ່ຮັກກໍບໍ່ເອົາແລ້ວເນາະ. ຕະກີ້ເຈົ້າໄປເຫັນຢູ່ໃສຜູ້ເຖົ້າ? ຫຼັກເທົ່າໃດ? ຫຼັກ 16. ເຮັດຈັ່ງໃດຈັ່ງໄປເຫັນກັນ? ໄປຫຼິ້ນ ໄປຫຼິ້ນລະເປັນຈັ່ງໃດ? ພໍ່ແມ່ເຖົ້າແກ່ເຂົາມັກເຈົ້າບໍ່? ເອີ ເຂົາກໍມັກ. ມັກລະເຈົ້າກໍຂໍຜູ້ນີ້ມາຢູ່ນຳເລີຍ. ຄ່າດອງ 2 ລ້ານກີບ. 2 ລ້ານກີບ ຄັນວ່າຍ່າງໄປຍ່າງໄດ້ເດ້ຫັ້ນເດ້. ໂອ້ ສະໄໝນັ້ນພີ່ນ້ອງ ເປັນ ລປພ ເນາະ ເງິນເດືອນ 2 ລ້ານກີບ ເປັນ ລປພ ຍາມ ເງິນໄທ ບາດໄທໜ້າຈະປະມານຢູ່ 4,000 ບາດພີ່ນ້ອງ. ສະໄໝນັ້ນໄປໄດ້ເມຍກໍໄປເປັນ ລປພ ເນາະ. ນີ້ໆ ນະ ຊື້ເກີບຍັງຂໍແດ່. ເປັນ ລປພ ພີ່ນ້ອງ. ໂອ້ຍ ເຈົ້າແອວຄວາຍ. ຊື້ຫຍັງ? ຊື້ເກີບຍັງຂໍແດ່. ໂອ້ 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 ພີ່ນ້ອງ ພີ່ນ້ອງ ສຸດຍອດເນາະ. ແຕ່ວ່າກໍຍັງຮັກເມຍຄືເກົ່າເນາະຜູ້ເຖົ້າເນາະ. ໂອ້ ຂອງຢູ່ຂອງກິນນີ້ ນີ້ຜູ້ເຖົ້າ ອະນາໄມເດີຜູ້ເຖົ້າເດີ. ໃສ່ອັນ ລູກຊາຍໄປໃສລະ? ເຈົ້າອະນາໄມເດີ ພາກັນອະນາໄມເດີ. ເບື້ອນຂ້ອຍຊິຊື້ປາແຫ້ງມາໃຫ້ເດີ. ຊື້ປາແຫ້ງມາໃຫ້. ເຈົ້າກິນໄດ້ປາແຫ້ງແມ່ນບໍ່? ກິນປາແຫ້ງໄດ້ເນາະ. ກິນແຕ່ປາແຫ້ງກັບຜັກແມ່ນບໍ່? ດຽວເບິ່ງມື້ອື່ນຕອນແລງຂ້ອຍຊິຊື້ປາແຫ້ງມາໃຫ້. ນີ້ລູກຊາຍ ລູກຊາຍບັດນີ້ ກັບລູກສາວມາແລ້ວພີ່ນ້ອງ. ມີລູກນຳກັນສອງຄົນນີ້. ຂ້ອຍບໍ່ໄດ້ເອົາກະແລັມມາໃຫ້ເຈົ້າມື້ນີ້. ມື້ນັ້ນຂ້ອຍເອົາຂະໜົມມາໃຫ້ເຈົ້າ ເຈົ້າບໍ່ຢູ່ແມ່ນບໍ່? ໄປເກັບໝາກມ່ວງ. ເຈົ້າໄປເບິ່ງພໍ່ເຈົ້າດູ ບໍ່ສະບາຍ. ໄປເບິ່ງພໍ່ເດີ. ນີ້ເປັນວິຖີຊີວິດອີກໜຶ່ງຂອງນ້ອງຊົນເຜົ່າໂອຍເນາະ. ນີ້ແຕ່ງງານກັນມາ 10 ປີ ໄດ້ລູກສອງຄົນເນາະພີ່ນ້ອງ. ຮັກຕ່າງໄວ ຊາຍ 63 ປີ ກັບຍິງ 23 ປີ ກັບ 23 ປີເນາະ. ແຕ່ເຂົາເຈົ້າກໍຮັກ ມັກຮັກແພງກັນເນາະພີ່ນ້ອງເນາະ. ໂອເຄ ຂອບໃຈຜູ້ເຖົ້າ. ຄືເຮືອນຜູ້ເຖົ້າສໍພີ່ນ້ອງ ໂອ້ຍ ຮົກຫຼາຍ ເປື້ອນຫຼາຍ. ນີ້ຈົນທີ່ສຸດໃນໝູ່ບ້ານຊົນເຜົ່າຕາໂອຍເນາະ. ທຸກຍາກທີ່ສຸດ ຈົນທີ່ສຸດ. ຂ້ອຍກໍເຄີຍເຂົ້າມາຊ່ວຍເຫຼືອແລ້ວພີ່ນ້ອງສອງຄັ້ງ ມອບເຄື່ອງນຸ່ງໃຫ້ ເງິນໃຫ້ ແລ້ວກໍມອບເຂົ້າປາອາຫານແຫ້ງໃຫ້ ໝີ່ ແລ້ວກໍມອບແປ້ງນົວ ເກືອ ໝາກເຜັດ ພິກໃຫ້. ຫ້ອງນອນຊິນອນໄດ້ຈັ່ງໃດອັນນີ້? ເຫງົາຈົງໂສມພີ່ນ້ອງ ເມຍກໍໜີປະໄປເອົາຜູ້ບ່າວໃໝ່ແຫຼະ ຢູ່ແຕ່ລາວຜູ້ດຽວແຫຼະພີ່ນ້ອງ. ຢູ່ກັບລູກແມ່ນບໍ່ຜູ້ເຖົ້າ? ວ້າ ເຈົ້າຊິກິນແນວໃດຜູ້ເຖົ້າ ອັນແບບນີ້? ກິນໄປຈັ່ງໃດສຸພັກ ສຸພັກ ແມ່ນໃຜເຮັດໃຫ້ກິນນະ ຄືວ່າເປື້ອນແທ້? ເອົາ ເຈົ້າໄປນັ່ງຢູ່ພຸ້ນເຖາະ ຢາກກິນຫຍັງຊິຊື້ມາໃຫ້ມື້ອື່ນ. ປານັ້ນແຫຼະ ຢາກກິນປາ ປາເນາະ ຈັ່ງບໍ່ຜິດນະ. ໂອ້ ດຽວເຮົາຊິຊື້ປາມາໃຫ້ຜູ້ເຖົ້າເນາະພີ່ນ້ອງ ມັນຈັ່ງບໍ່ຜິດພະຍາດລາວເນາະ ຈັ່ງບໍ່ຜິດພະຍາດຜູ້ເຖົ້າສໍພີ່ນ້ອງນີ້. ນີ້ຄືເປັນວິຖີຊີວິດຂອງໜຸ່ມແກ່ຄົນໜຶ່ງທີ່ຊອບເມຍເດັກເນາະຜູ້ເຖົ້າເນາະ. ເອົາກັນໄດ້ຈັກປີແລ້ວຜູ້ເຖົ້າ? ໄດ້ແລ້ວ 10 ປີ 10 ປີແລ້ວ. ໄດ້ລູກນຳກັນສອງຄົນ ແຕ່ວ່າເຈົ້າມາເປັນມາປ່ວຍກ່ອນເນາະ. ໄປເອົາກັນນີ້ ໂອ້ຍ ຈັດຄືນແລ້ວຈັກດອກຜູ້ເຖົ້າ? ໄດ້ແຕ່ດອກດຽວແລ້ວ ໄດ້ແຕ່ດອກດຽວ. ດຽວນີ້ກໍໄດ້ແຕ່ດອກດຽວ ບໍ່ໄດ້ຈັກດອກເລີຍ. ໂອ້ ຜູ້ເຖົ້າສໍ ດຽວນີ້ບໍ່ໄດ້ຈັກດອກພີ່ນ້ອງ. ດຽວຊິຊອກຢາຊູກຳລັງມາໃຫ້. ຄັນເມຍໜີປະ ຖືວ່າເມຍຍັງມີ ຄັນເມຍກັບມາ ຖືວ່າເມຍຍັງມີໃຈໃຫ້ເຈົ້າອີກເດ້ຜູ້ເຖົ້າເນາະ. ເອົ້າ ເມຍມາແລ້ວພີ່ນ້ອງ ນຶກວ່າໜີໄປນຳຜູ້ບ່າວຊັ້ນດອກ. ໂອ້ ເມຍລາວໄປອາບນ້ຳພີ່ນ້ອງເດ້. ນີ້ກໍຄືຮັກຕ່າງໄວເນາະ ລະຫວ່າງຊາຍແກ່ຄົນໜຶ່ງກັບຍິງ ທີ່ເທີກໍຄ່ອນຂ້າງ 50-50 ພີ່ນ້ອງ ແຕ່ວ່າຮັກກັນດ້ວຍໃຈເນາະຜູ້ເຖົ້າເນາະ. ເທີກໍຄອຍລ້ຽງດູໃສ່ໃຈຊາຍຄົນນີ້ມາຕະຫຼອດເນາະ ຈົນອາຍຸເຂົ້າ 63 ປີແລ້ວ ຕອນນີ້ຍິງ 23 ປີ ຫາກັນໜີໄປນຳຜູ້ບ່າວ ຫາກັນມາ ໄປບໍ່ລອດພີ່ນ້ອງ ກັບຄືນມາຄືເກົ່າເນາະ. ຫອບລູກໜີໄປນຳແຟນໃໝ່ ໄປຢູ່ນຳແຟນໃໝ່ບໍ່ໄດ້ຮອດ 3 ປີ ກໍກັບມາຫາຜູ້ເຖົ້າຄົນນີ້ອີກຄັ້ງ ເພິ່ນວ່າ. ແຕ່ຜູ້ເຖົ້າຄົນນີ້ໃຈດີເນາະ ຜູ້ເຖົ້າເນາະ. ດຽວຂ້ອຍຊື້ປາມາໃຫ້ນະມື້ເດີ ເອົາຈັກປະມານ 1 ໂລ ຜູ້ເຖົ້າ ຊິຊື້ປາມາໃຫ້ເດີ. ເອົາປາອີ່ຫຍັງ? ອັນນີ້ປາ ເອົາປາຂາວເນາະ ປາຂາວ ປາຂາວ. ຍິງຄົນນີ້ອາຍຸ 23 ປີ ກໍຄອຍລ້ຽງດູຊາຍທີ່ແກ່ຊະລາ ຮັກກັນມາເກືອບ 10 ປີພີ່ນ້ອງ ແຕ່ຖິ້ມກັນບໍ່ໄດ້ ເພາະຄວາມຮັກແພງກັນຄືເກົ່າເນາະ. ແຕ່ກໍໄປຕັກນ້ຳມາໃຫ້ຜູ້ເຖົ້າສໍເນາະ ອາບນ້ຳອາບໃນເນາະ ແມ່ນບໍ່? ແຕ່ວ່າຂ້ອຍຊິ